ຊ່ວງເຂົ້າລະດູໜາວ, ຝູງມົດກໍຈະພາກັນກະກຽມອາຫານເພື່ອເກັບໄວ້ ແລະ ໄດ້ບອກໃຫ້ຕັກແຕນເຊິ່ງເປັນເພື່ອນຮັກກັນ ໃຫ້ຫາອາຫານມາເກັບໄວ້. ແຕ່ຕັກແຕນກໍບໍ່ສົນໃຈ, ມີແຕ່ທ່ຽວຫຼິ້ນໄປວັນໆ. ເມື່ອລະດູໜາວມາຮອດ, ອາກາດໜາວ, ຫິມະຕົກ, ຕັກແຕນກໍບໍ່ສາມາດອອກໄປຫາອາຫານໄດ້, ຈຶ່ງບໍ່ມີອາຫານກິນ. ຕັກແຕນຈຶ່ງໄປຂໍອາຫານຈາກມົດ, ແຕ່ກໍບໍ່ມີໃຜຊ່ວຍເຫຼືອ. ຕັກແຕນຈຶ່ງຕ້ອງທົນຫິວ ແລະ ໜາວຕໍ່ໄປ. ນິທານເລື່ອງນີ້ສອນໃຫ້ຮູ້ວ່າ ຜູ້ທີ່ປ່ອຍເວລາໃຫ້ຜ່ານໄປຢ່າງໄຮ້ຄ່າ, ມື້ໜ້າຈະພົບກັບຄວາມລຳບາກ. ຂະໂນໂວ ມາ ອຸປັດຈະຄາ. ຢ່າປ່ອຍກາລະເວລາໃຫ້ລ່ວງໄປໂດຍເປົ່າປະໂຫຍດ. ອະໂຫລັດຕະມະຕັນທິຕັງ ຕັງເວ ພັດເທ ກະລັນໂຕຕິ. ຄົນດຸໝັ່ນທັງຄືນ ແລະ ເວັນ ຈະບໍ່ຊຶມເສົ້າ, ເອີ້ນວ່າແຕ່ລະວັນມີແຕ່ນຳໂຊກ.